ໄດ້ ໄດ້ ຖ່າຍໂລດ ບໍ່ເປັນຫຍັງ ມີເວລາຫຼາຍຢູ່ແລ້ວ ມີເວລາຫຼາຍທີ່ສັດທາຍາດໂຍມເຮົາເຂົ້າມາຢູ່ໃນກົມຮຽນແລ້ວ ສາມາດຖ່າຍຮູບຖ່າຍພາບໄດ້ຕາມປົກກະຕິ. ແລະກະອີກຢ່າງໜຶ່ງ ຍາດໂຍມເຮົາທັງຫຼາຍທີ່ເຂົ້າມາໃນກົມມາຮຽນແລ້ວ ກະລ້ວນແລ້ວແຕ່ຕັ້ງອົກຕັ້ງໃຈ ໃນສະຖານທີ່ຂອງເຮົາ ລ້ວນແລ້ວແຕ່ເປັນທີ່ກາບໄຫວ້ສັກກາລະບູຊາ ແລະກະມີສະຖານທີ່ເບິ່ງຫຼາຍເລື່ອງລາວປະຫວັດຄວາມເປັນມາ ການສ້າງພະທາດ ແລະກະທີ່ມາຂອງພະທາດ ກະມີຈຳນວນພໍ່ແມ່ຄູອາຈານອື່ນໆຫຼາຍໆ ສິ່ງຫຼາຍຢ່າງເປັນແຜ່ນສິລາຈາລຶກ ກະມີຂຽນບອກໄວ້ ກ່າວໄວ້ໂດຍທີ່ອອກກົມມາຮຽນ ກະມີທີ່ໄປທີ່ມາປະຫວັດຄວາມເປັນມາ.